ມຊື່ນໃຈ, ຫ່ວງໃຍທຸກເວລາ, ນ້ຳດື່ມຄຸນນະພາບມາດຕະຖານສາກົນ. ນ້ຳດື່ມຫົວເສືອ. ຄົນຍິ່ງຄົບຫາຍາກ, ຄົນມ່ວນຄົບຫາງ່າຍ. ເບຍລາວ ພູມໃຈໃນຄວາມເປັນລາວ. ປ່ຽນເມນູທຳມະດາໃຫ້ແຊບซ่າໄປກັບເປັບຊີ. ເປັບຊີ. ພ້ອມແຮັບປີ້ໄປກັບແກ້ງซ่າ, ທຸກເມນູແຊບซ่າ ຖ້າມີເປັບຊີ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທຸກທ່ານເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວເຊົ້າອະລຸນວັນໃໝ່ໃນມື້ນີ້ເປັນມື້ແຮມ 13 ຄ່ຳ ເດືອນຍີ່ ປີ ພ.ສ. 2566 ກົງກັບວັນພຸດ 7 ກຸມພາ 2024. ນຳສະເໜີຂ່າວເຊົ້າອະລຸນວັນໃໝ່ໃນມື້ນີ້ ພັນງາ ສຸດທິພົງ ພ້ອມດ້ວຍຂ້າພະເຈົ້າ ເຈນນີ ສີວິໄລ. ທ່ານຜູ້ຊົມເຊັ່ນເຄີຍ, ຂ່າວເຊົ້າມີຂ່າວສຳຄັນຫຼາຍຂ່າວມານຳສະເໜີຕໍ່ທ່ານຜູ້ຊົມ, ມີທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ສຳລັບຂ່າວພາຍໃນກໍມີຫຼາຍວຽກງານ, ເປັນຕົ້ນກໍແມ່ນພາລະກິດຂອງທ່ານນາຍົກລັດຖະມົນຕີ ພ້ອມດ້ວຍຄະນະ ເພິ່ນໄດ້ລົງໄປເຄື່ອນໄຫວຊຸກຍູ້ວຽກງານຢູ່ທີ່ທາງເມືອງປາກທາຂອງແຂວງບໍ່ແກ້ວ. ແລະ ນອກຈາກນັ້ນຍັງມີບໍລິສັດນ້ຳເທີນຫີນບູນໄດ້ມອບເຄື່ອງຊ່ວຍເຫຼືອໃຫ້ແກ່ງານມະຫະກຳກິລານັກຮຽນຄັ້ງທີ 7 ຢູ່ທີ່ແຂວງສາລະວັນ ແລະ ພ້ອມດຽວກັນນັ້ນກໍຄືໃນວັນທີ 2 ຫາວັນທີ 10 ມີນາທີ່ຈະມາເຖິງນີ້, ໂດຍສະເພາະແລ້ວກໍແມ່ນຈະມີການເປີດໂຕລົດ, ໂດຍສະເພາະກໍແມ່ນງານວາງສະແດງລົດ ວຽງຈັນນານາຊາດ ໂອໂຕໂຊ 2024 ເຊິ່ງວ່າງານຄັ້ງນີ້ແມ່ນຈະຈັດຂຶ້ນເປັນເວລາ 9 ມື້ດ້ວຍກັນ. ເລີ່ມກັນທີ່ຂ່າວທ່ານນາຍົກລັດຖະມົນຕີພ້ອມດ້ວຍຄະນະໄດ້ລົງໄປເຄື່ອນໄຫວ ແລະ ກະຊຸກຍູ້ວຽກງານຢູ່ທີ່ເມືອງປາກທາຂອງທາງແຂວງບໍ່ແກ້ວ. ໃນຕອນບ່າຍຂອງວັນທີ 5 ກຸມພາ 2024 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ພົບປະໂອ້ລົມ ພ້ອມກັບໃຫ້ທິດຊີ້ນຳຕໍ່ການພັດທະນາເສດຖະກິດສັງຄົມຂອງເມືອງປາກທາ ແຂວງບໍ່ແກ້ວ ຢູ່ທີ່ສະໂມສອນຂອງເມືອງດັ່ງກ່າວ. ທ່ານ ບົວຄົງ ນາມມະວົງ ເຈົ້າແຂວງແຂວງບໍ່ແກ້ວ, ທ່ານ ສຸໄລ ດວງຜາສຸກ ເຈົ້າເມືອງເມືອງປາກທາ ພ້ອມດ້ວຍຄະນະນຳຂອງແຂວງ, ເມືອງ ແລະ ອົງການປົກຄອງບ້ານ ພາຍໃນເທດສະບານເມືອງປາກທາ ໃຫ້ການຕ້ອນຮັບ ແລະ ເຂົ້າຮ່ວມຮັບຟັງ. ໂອກາດດັ່ງກ່າວນີ້ ທ່ານເຈົ້າເມືອງເມືອງປາກທາກໍໄດ້ລາຍງານໃຫ້ຊາບກ່ຽວກັບການພັດທະນາເສດຖະກິດສັງຄົມຂອງເມືອງໃນໄລຍະ 1 ປີທີ່ຜ່ານມາ ແລະ ທິດທາງແຜນການປະຈຳປີ 2024 ເຊິ່ງອັນທີ່ພົ້ນເດັ່ນກໍເຫັນໄດ້ວ່າທົ່ວເມືອງສືບຕໍ່ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດຂະຫຍາຍຕົວຢູ່ໃນລະດັບ 2.59%, ສາມາດເກັບລາຍຮັບເຂົ້າງົບປະມານໄດ້ 1.36 ຕື້ກີບ, ເທົ່າກັບ 113% ຂອງແຜນການປີ ແລະ ແຜນລາຍຈ່າຍປະຕິບັດໄດ້ 19 ຕື້ກວ່າກີບ, ເທົ່າກັບ 100% ຂອງແຜນການປີ. ລາຍຮັບສະເລ່ຍໃສ່ຫົວຄົນໄດ້ 9.6 ລ້ານກີບຕໍ່ຄົນຕໍ່ປີ. ລະບົບສາທາລະນະສຸກ ແລະ ລະບົບໄຟຟ້າກວມເອົາ 100% ຂອງຈຳນວນບ້ານທັງໝົດ. ອັດຕາການຊົມໃຊ້ນ້ຳສະອາດໃນຄົວເຮືອນກວມເອົາ 93.48%. ອັດຕາການຊົມໃຊ້ວິດຖ່າຍໃນຄົວເຮືອນກວມເອົາ 95.43%, ທຽບໃສ່ດຳລັດ 348/ລບ ວ່າດ້ວຍມາດຖານພົ້ນທຸກ ແລະ ມາດຖານການພັດທະນາ. ປັດຈຸບັນທົ່ວເມືອງມີຄອບຄົວທຸກຍາກທັງໝົດ 895 ຄອບຄົວ, ກວມເອົາ 24.69% ຂອງຈຳນວນຄອບຄົວທັງໝົດ. ບ້ານທີ່ທຸກຍາກມີ 12 ບ້ານ, ກວມເອົາ 35.3% ຂອງຈຳນວນບ້ານທັງໝົດ. ມີຄອບຄົວພັດທະນາທັງໝົດ 1,738 ຄອບຄົວ, ກວມເອົາ 47.94% ຂອງຈຳນວນຄອບຄົວທັງໝົດ. ນອກຈາກນັ້ນ, ທ່ານເຈົ້າເມືອງກໍຍັງໄດ້ລາຍງານໃຫ້ຊາບກ່ຽວກັບຂໍ້ຫຍຸ້ງຍາກ, ຂໍ້ຄົງຄ້າງ ແລະ ສິ່ງທ້າທາຍໃນການພັດທະນາເສດຖະກິດສັງຄົມຂອງເມືອງຕື່ມອີກ. ໃນໂອກາດດຽວກັນ, ທ່ານນາຍົກລັດຖະມົນຕີກໍໄດ້ໃຫ້ກຽດມີຄຳເຫັນໂອ້ລົມຕໍ່ຜູ້ທີ່ເຂົ້າຮ່ວມ, ໂດຍໄດ້ນຳເອົາຄວາມຢ້ຽມຢາມຖາມຂ່າວ, ຄວາມເປັນຫ່ວງເປັນໃຍ ແລະ ຄວາມເຊື່ອໝັ້ນຂອງສູນກາງພັກ ແລະ ລັດຖະບານ ມາສູ່ອົງການປົກຄອງ ແລະ ປະຊາຊົນ, ພ້ອມທັງໄດ້ມີຄຳເຫັນເຈາະຈີ້ມເຖິງສາເຫດທີ່ມີຂໍ້ຄົງຄ້າງຈຳນວນໜຶ່ງ ແລະ ໄດ້ຍົກໃຫ້ເຫັນເຖິງສະພາບການທີ່ພົ້ນເດັ່ນທີ່ເກີດຂຶ້ນຢູ່ພາຍໃນ ແລະ ຕ່າງປະເທດໃນຊຸມປີທີ່ຜ່ານມາຈົນມາຮອດປັດຈຸບັນ. ລວມທັງທ່າອ່ຽງໃນຕໍ່ໜ້າ. ອັນທີ່ສຳຄັນ, ທ່ານກໍໄດ້ເນັ້ນໜັກໃຫ້ອົງການປົກຄອງເມືອງສືບຕໍ່ເອົາໃຈໃສ່ຕື່ມບາງດ້ານ ເປັນຕົ້ນ ຍູ້ແຮງຕື່ມເຖິງການຜະລິດເປັນສິນຄ້າ ແລະ ຊົມໃຊ້ພາຍໃນ ແລະ ສົ່ງອອກເປັນສິນຄ້າ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ, ຕິດພັນກັບການສົ່ງເສີມການປຸງແຕ່ງເປັນຜະລິດຕະພັນ ເພື່ອສ້າງມູນຄ່າເພີ່ມ, ເພີ່ມທະວີການເກັບລາຍຮັບເຂົ້າງົບປະມານໃຫ້ໄດ້ຕາມແຜນການ ຫຼື ລື່ນແຜນການທີ່ກຳນົດໄວ້, ໄປຄຽງຄູ່ກັບການຫັນວຽກງານດັ່ງກ່າວເປັນທັນສະໄໝ, ພ້ອມກັນຈັດຕັ້ງປະຕິບັດບັນດາມາດຖານປະຢັດມັດທະຍັດ ແລະ ຕ້ານການຟຸມເຟືອຍ ໃຫ້ມີການຫັນປ່ຽນເປັນຮູບປະທຳຫຼາຍຂຶ້ນກວ່າເກົ່າ. ສືບຕໍ່ປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ໂດຍສະເພາະກໍແມ່ນບັນດາເນື້ອໃນທີ່ໄດ້ກຳນົດໄວ້ໃນວາລະດັ່ງກ່າວ, ພ້ອມທັງລົງເລິກວຽກງານໂຄສະນາເຜີຍແຜ່ຜົນຮ້າຍຂອງຢາເສບຕິດ, ສືບຕໍ່ໃຫ້ການສຶກສາອົບຮົມການເມືອງແນວຄິດແກ່ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າ ໃຫ້ຮັບຮູ້ ແລະ ເຂົ້າໃຈຕໍ່ກັບສະພາບຄວາມເປັນຈິງໃນການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງພັກ ແລະ ລັດຖະບານ, ກໍຄືອົງການປົກຄອງຂັ້ນຕ່າງໆ ເອົາໃຈໃສ່ໃນການປ້ອງກັນບັນຫາໝອກຄວັນແຕ່ຫົວທີ, ໂດຍພ້ອມກັນສຸມໃສ່ຜັນຂະຫຍາຍຄຳສັ່ງ 11/ນຍ ວ່າດ້ວຍການເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງ, ປົກປັກຮັກສາ, ພັດທະນາ ແລະ ນຳໃຊ້ປ່າໄມ້, ທີ່ດິນປ່າໄມ້, ຕ້ານ ແລະ ສະກັດກັ້ນການບຸກລຸກທຳລາຍປ່າໄມ້, ທີ່ດິນປ່າໄມ້ ແລະ ໄຟໄໝ້ລາມປ່າໃຫ້ປາກົດຜົນເປັນຈິງ. ພ້ອມກັນສືບຕໍ່ກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກໃຫ້ສຳເລັດຕາມຄາດໝາຍທີ່ໄດ້ກຳນົດໄວ້, ບົນພື້ນຖານຍົກສູງຄວາມເປັນເອກະພາບ, ຮັບປະກັນຄວາມສາມັກຄີ, ໄດ້ເນື້ອໃນ, ເປັນຂະບວນການຟົດຟື້ນ, ມີປະສິດທິພາບ ແລະ ປະສິດທິຜົນ, ໄປຄຽງຄູ່ກັບການປັບປຸງກົງຈັກການຈັດຕັ້ງຂັ້ນຕ່າງໆ ຕາມທິດທີ່ກຳນົດໄວ້, ນຳໃຊ້ທ່າແຮງຂອງເມືອງເຂົ້າໃນການສ້າງເສດຖະກິດ ແລະ ພັດທະນາທ້ອງຖິ່ນຕ່າງໆ ໃຫ້ເກີດປະໂຫຍດສູງສຸດ, ສືບຕໍ່ປັບປຸງສະພາບແວດລ້ອມການດຳລົງຊີວິດພາຍໃນເມືອງ, ກໍຄືຊຸມຊົນຕ່າງໆ ໃຫ້ມີຄວາມເປັນລະບຽບຮຽບຮ້ອຍ, ສະອາດງາມຕາ, ໜ້າຢູ່ ແລະ ມີການພັດທະນາຕາມທິດສີຂຽວ ແລະ ຍືນຍົງ, ປັບປຸງແຜນການດຳລົງຊີວິດ ແລະ ວັດທະນະທຳທີ່ມີລັກສະນະກົດໜ່ວງຖ່ວງດຶງການພັດທະນາໄປສູ່ແບບແຜນດຳລົງຊີວິດທີ່ກ້າວໜ້າ ແລະ ມີຄຸນນະພາບສູງຂຶ້ນ. ພ້ອມກັນສົ່ງເສີມ ແລະ ຊົມໃຊ້ເງິນກີບ ເພື່ອປະກອບສ່ວນແກ້ໄຂບັນຫາເງິນເຟີ້ ແລະ ອັດຕາການແລກປ່ຽນໃຫ້ມີຄວາມໝັ້ນທ່ຽງເປັນກ້າວໆ. ໂອກາດທີ່ລົງເຄື່ອນໄຫວຢ້ຽມຢາມໃນຄັ້ງນີ້, ທ່ານນາຍົກລັດຖະມົນຕີກໍຍັງໄດ້ມອບເງິນຊ່ວຍເຫຼືອໃຫ້ກັບເມືອງປາກທາ ແລະ ມອບເຄື່ອງນຸ່ງຫົ່ມກັນໜາວ ແລະ ອຸປະກອນກິລາຈຳນວນໜຶ່ງໃຫ້ແກ່ເມືອງດັ່ງກ່າວນີ້ ເພື່ອນຳໄປແຈກຢາຍໃຫ້ກັບປະຊາຊົນຜູ້ທຸກຍາກຢູ່ເຂດຫ່າງໄກສອກຫຼີກຕື່ມອີກ. ແລະ ມາຕໍ່ທີ່ຂ່າວ ໃນລະຫວ່າງວັນທີ 5 ຫາ 6 ກຸມພາ 2024 ກະຊວງປ້ອງກັນປະເທດໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວວຽກງານປ້ອງກັນຊາດປະຈຳປີ 2023 ແລະ ທິດທາງແຜນການທີ່ຈະສຸມໃສ່ຈັດຕັ້ງປະຕິບັດໃນປີ 2024. ໂດຍການເປັນປະທານຂອງພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ, ມີພະນັກງານຫຼັກແຫຼ່ງທົ່ວກອງທັບ, ນາຍ ແລະ ພົນທະຫານ, ຜູ້ຕາງໜ້າຈາກກົມກອງ, ກຳລັງລວງ, ກຳລັງທ້ອງຖິ່ນເຂົ້າຮ່ວມ. ກອງປະຊຸມຄັ້ງນີ້ ຜູ້ເຂົ້າຮ່ວມໄດ້ພ້ອມກັນສັງເກດຕີລາຄາການຈັດຕັ້ງປະຕິບັດວຽກງານໃນໄລຍະ 1 ປີທີ່ຜ່ານມາ, ໂດຍສະເພາະແມ່ນສີ່ໜ້າທີ່ໃຫຍ່ 26 ແຜນງານທີ່ກະຊວງ ກໍຄືກົມກອງຕ່າງໆ ທີ່ໄດ້ຈັດຕັ້ງປະຕິບັດໃນປີຜ່ານມາ ເພື່ອຄວາມເປັນເອກະພາບໃນການປັບປຸງກໍ່ສ້າງກອງທັບ ໃຫ້ມີການຫັນປ່ຽນໃໝ່ຢ່າງຕັ້ງໜ້າ ແລະ ພ້ອມກັນຄົ້ນຄວ້າເປັນເອກະພາບທິດທາງແຜນການທີ່ຈະສຸມໃສ່ຈັດຕັ້ງປະຕິບັດໃນປີ 2024. ໂອກາດດັ່ງກ່າວ, ພົນເອກ ຈັນສະໝອນ ຈັນຍາລາດ ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດໃນການຈັດຕັ້ງປະຕິບັດວຽກງານປ້ອງກັນປະເທດຂອງແຕ່ລະກົມກອງທົ່ວກອງທັບໃນໄລຍະ 1 ປີທີ່ຜ່ານມາ, ພາຍໃຕ້ການຊີ້ນຳນຳພາຂອງຄະນະພັກກະຊວງ ກໍຄືຄະນະພັກຄະນະບັນຊາແຕ່ລະຂັ້ນ ໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ ແລະ ວຽກງານຈຸດສຸມຂອງກະຊວງ, ເຊິ່ງສາມາດຍາດໄດ້ຜົນສຳເລັດໃນຫຼາຍດ້ານ, ຮັບປະກັນສະຖຽນລະພາບທາງດ້ານການເມືອງ, ມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍໃນສັງຄົມ, ແກ້ໄຂຄວາມທຸກຍາກຂອງປະຊາຊົນໄດ້ຢ່າງໜັກແໜ້ນ ແລະ ທົ່ວເຖິງ, ມີຜົນສຳເລັດເປັນຢ່າງດີ, ເຮັດໃຫ້ບົດບາດອິດທິພົນຂອງຊາດລາວພົ້ນເດັ່ນຂຶ້ນໃນເວທີສາກົນ ແລະ ພາກພື້ນ. ໃນນັ້ນ, ກອງທັບປະຊາຊົນລາວໄດ້ເປັນກຳລັງຫຼັກແຫຼ່ງໃນການປ້ອງກັນບັນດາວັນບຸນ ແລະ ກອງປະຊຸມສຳຄັນຕ່າງໆ ມີຄວາມສະຫງົບປອດໄພ 100 ສ່ວນຮ້ອຍ, ສ້າງໄດ້ຄວາມເຊື່ອໝັ້ນ, ຄວາມໄວ້ວາງໃຈຈາກການນຳພັກລັດ ກໍຄືປະຊາຊົນບັນດາເຜົ່າ. ພ້ອມນີ້, ກຳລັງກອງທັບຍັງໄດ້ສຸມໃສ່ຮັບປະກັນປົກປັກຮັກສາອຳນາດອະທິປະໄຕຂອງຊາດ, ຮັບປະກັນເຮັດໃຫ້ການເມືອງມີສະຖຽນລະພາບ, ສັງຄົມມີຄວາມສະຫງົບປອດໄພໂດຍພື້ນຖານ, ການປະຕິບັດແນວທາງແຜນນະໂຍບາຍຂອງພັກ ການພັດທະນາເສດຖະກິດ, ສັງຄົມ, ວັດທະນະທຳ ຍັງສືບຕໍ່ຂະຫຍາຍຕົວ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງດີຂຶ້ນເປັນກ້າວໆ. ການປັບປຸງກໍ່ສ້າງກອງທັບກໍມີຫຼາຍດ້ານທີ່ພົ້ນເດັ່ນຂຶ້ນ ແລະ ກ້າວເຂົ້າສູ່ຄວາມເປັນລະບຽບ, ມີແບບແຜນ ແລະ ທັນສະໄໝ. ຕໍ່ກັບຜົນສຳເລັດດັ່ງກ່າວ, ຍັງມີຫຼາຍບັນຫາທີ່ກອງທັບຈະໄດ້ສຸມໃສ່ແກ້ໄຂ, ເປັນຕົ້ນແມ່ນປາກົດການຫຍໍ້ທໍ້ຕ່າງໆ, ຂຸນທາດການເມືອງຂອງພະນັກງານຈຳນວນໜຶ່ງຍັງມີການເສື່ອມຖອຍລົງ, ຂາດຄວາມຈູບຈ້າວຫ້າວຫັນຕໍ່ກັບວຽກງານ, ບັນຫາຢາເສບຕິດ, ການຄ້າມະນຸດ, ອາຊະຍາກຳ ແລະ ອື່ນໆ. ມາເບິ່ງຂ່າວທາງຫ້ອງວ່າການສູນກາງພັກ ໄດ້ມີການເປີດຊຸດຝຶກອົບຮົມກ່ຽວກັບຫຼັກສູດການບໍລິຫານຄຸ້ມຄອງລັດ ສຳລັບຜູ້ບໍລິຫານລະດັບກາງ ເພື່ອເປັນການຍົກລະດັບຄວາມຮູ້ ແລະ ຄວາມເຂົ້າໃຈກ່ຽວກັບລະບົບການເມືອງ ທີ່ເປັນທິດສະດີລວມພື້ນຖານໃນລະບົບການເມືອງ ແລະ ການປົກຄອງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂດຍການເຂົ້າຮ່ວມຂອງທ່ານ ຄຳຜາ ພິມມະສອນ ຮອງຫົວໜ້າຫ້ອງວ່າການສູນກາງພັກ, ມີຮອງຫົວໜ້າສະຖາບັນຄົ້ນຄວ້າວິທະຍາສາດການປົກຄອງ ແລະ ຝຶກອົບຮົມກະຊວງພາຍໃນ, ພ້ອມດ້ວຍພະນັກງານ ແລະ ນັກຝຶກອົບຮົມເຂົ້າຮ່ວມ. ການເປີດຊຸດຝຶກອົບຮົມໃນຄັ້ງນີ້ກ່ຽວກັບຫຼັກສູດການບໍລິຫານຄຸ້ມຄອງລັດສຳລັບຜູ້ບໍລິຫານລະດັບກາງ ເພື່ອເປັນການຍົກສູງຄວາມຮູ້ ຄວາມເຂົ້າໃຈກ່ຽວກັບລະບົບການເມືອງ ທີ່ເປັນທິດສະດີລວມພື້ນຖານໃນລະບົບການເມືອງ ແລະ ການປົກຄອງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ລວມທັງທິດທາງແຜນການໃນການປັບປຸງ ກໍຄືການບູລະນະການປົກຄອງ ໃນການນຳພາການປະຕິບັດວຽກງານຂອງພະນັກງານນຳພາປະເພດ 4 ແລະ 5 ຂັ້ນພະແນກ ພາຍໃນຫ້ອງວ່າການສູນກາງພັກໃຫ້ມີປະສິດທິພາບສູງຂຶ້ນ, ໂດຍໄດ້ຝຶກອົບຮົມຕາມຫຼັກສູດຂອງທາງສະຖາບັນຄົ້ນຄວ້າວິທະຍາສາດການປົກຄອງ ແລະ ຝຶກອົບຮົມກະຊວງພາຍໃນກຳນົດ. ທ່ານ ຄຳຜາ ພິມມະສອນ ຮອງຫົວໜ້າຫ້ອງວ່າການສູນກາງພັກໄດ້ກ່າວວ່າ, ຫ້ອງວ່າການສູນກາງພັກໄດ້ເປີດຊຸດຝຶກອົບຮົມຫຼັກສູດການບໍລິຫານຄຸ້ມຄອງລັດສຳລັບຜູ້ບໍລິຫານລະດັບກາງ ໃຫ້ແກ່ພະນັກງານຫຼັກແຫຼ່ງຂັ້ນພະແນກຂອງທາງຫ້ອງວ່າການສູນກາງພັກ ໃນລະຫວ່າງວັນທີ 5 ເຖິງວັນທີ 29 ກຸມພາ 2024 ນີ້ ມີຜູ້ເຂົ້າຮ່ວມຝຶກອົບຮົມທັງໝົດແມ່ນ 73 ທ່ານ, ເປັນຍິງແມ່ນ 36 ທ່ານ ແລະ ໄດ້ແບ່ງອອກເປັນສອງຊຸດ ກໍຄືຊຸດທີ 1 ແມ່ນເລີ່ມແຕ່ວັນທີ 5 ເຖິງວັນທີ 15 ກຸມພາ 2024 ແລະ ຊຸດທີ 2 ແມ່ນເລີ່ມຕັ້ງແຕ່ວັນທີ 19 ເຖິງວັນທີ 29 ກຸມພາ 2024. ສະນັ້ນ ເພື່ອເປັນການເຮັດໃຫ້ການຝຶກອົບຮົມໃນຄັ້ງນີ້ດຳເນີນໄປດ້ວຍຜົນສຳເລັດຕາມຈຸດປະສົງ, ຮຽກຮ້ອງໃຫ້ບັນດາທ່ານທີ່ເຂົ້າຮ່ວມຝຶກອົບຮົມໃນຄັ້ງນີ້ ຈົ່ງເປັນເຈົ້າການໃນການເອົາໃຈໃສ່ຄົ້ນຄວ້າຮ່ຳຮຽນ, ຖອດຖອນບົດຮຽນນຳບັນດາຄູອາຈານ, ແລກປ່ຽນບົດຮຽນກັບຜູ້ທີ່ເຂົ້າຮ່ວມຝຶກອົບຮົມດ້ວຍກັນ ໃຫ້ມີບັນຍາກາດທີ່ຟົດຟື້ນ, ຈະຍາດແຍ່ງເອົາຄວາມຮູ້ນຳບັນດາຄູອາຈານຜູ້ທີ່ມີປະສົບການສູງໃນການຖ່າຍທອດບົດຮຽນ ເພື່ອນຳມາພັດທະນາວຽກງານຂອງຕົນ ກໍຄືຂອງທາງການຈັດຕັ້ງໃນຕໍ່ໜ້າໃຫ້ສູງຂຶ້ນ ແລະ ກໍເຊື່ອໝັ້ນວ່າບັນດາຄູອາຈານຈະຖ່າຍທອດຄວາມຮູ້, ບົດຮຽນ ແລະ ພຶດຕິກຳຕົວຈິງຂອງບັນດາທ່ານ ໃຫ້ແກ່ຜູ້ທີ່ເຂົ້າຮ່ວມຝຶກອົບຮົມໃນຄັ້ງນີ້ດ້ວຍຄວາມຮັບຜິດຊອບສູງ. ງານວາງສະແດງລົດວຽງຈັນນານາຊາດ ໂອໂຕໂຊ 2024 ເຊິ່ງຈະໄດ້ຈັດຂຶ້ນໃນວັນທີ 2 ຫາ 10 ມີນາ 2024 ນີ້ ຢູ່ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ. ເຊິ່ງງານໃນຄັ້ງນີ້ກໍມີຮ້ານວາງສະແດງລົດຈາກຫຼາຍຍີ່ຫໍ້ທີ່ເຂົ້າຮ່ວມ ເຊັ່ນ ຮອນດ້າ, ຟອດ, ຈາກວາ ແລນໂຣເວີ ເອັມຈີ, ເຈເອັມອີວີ, ເຊີຣີ, ມາສດ້າ, ເຊເລສ ແລະ ອື່ນໆ. ເຊິ່ງໃນພິທີຖະແຫຼງຂ່າວກ່ຽວກັບງານດັ່ງກ່າວ ແມ່ນໄດ້ຈັດຂຶ້ນໃນວັນທີ 5 ກຸມພາ 2024 ທີ່ສູນການຄ້າລາວໄອເຕັກ. ໃຫ້ກຽດເຂົ້າຮ່ວມມີທ່ານ ວິທູນ ສິດທິມໍລະດາ ຫົວໜ້າກົມສົ່ງເສີມການຄ້າ ແລະ ຫັດຖະກຳ, ມີຮອງຜູ້ອຳນວຍການໃຫຍ່ຝ່າຍການຄ້າ ບໍລິສັດລາວເວີນມະຫາຊົນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ສື່ມວນຊົນເຂົ້າຮ່ວມ. ທ່ານ ພານນະລິນ ສຸວັນນະວົງ ຜູ້ອຳນວຍການບໍລິສັດ ອີລີແກນ ອີເວັນ ຈຳກັດຜູ້ດຽວ ກ່າວວ່າ ງານວາງສະແດງລົດວຽງຈັນນານາຊາດຄັ້ງນີ້ ຫຼາກຫຼາຍປະເພດສິນຄ້າ ເຊັ່ນ ລົດໄຟຟ້າ, ລົດທີ່ປະຢັດພະລັງງານນ້ຳມັນ, ອຸປະກອນປະດັບລົດຍົນ, ບັນດາເຄື່ອງຮັບໃຊ້ທີ່ຕິດພັນກັບພາຫະນະ, ບັນດາສະຖາບັນການເງິນ ແລະ ທະນາຄານທຸລະກິດ. ມາຮອດປັດຈຸບັນ, ການລະດົມຫົວໜ່ວຍທຸລະກິດຄ້າຍລົດເຂົ້າຮ່ວມມີຫຼາຍກວ່າ 30 ຄ້າຍ, ມີການຈັດສັນຫ້ອງວາງສະແດງຫຼາຍກວ່າ 70 ຫ້ອງ ເພື່ອໃຫ້ຜູ້ປະກອບການພາຍໃນ ແລະ ຕ່າງປະເທດໄດ້ມີໂອກາດເຂົ້າມາຮ່ວມ. ນອກຈາກນັ້ນຍັງມີການວາງສະແດງຜະລິດຕະພັນໂອດອບ ແລະ ສິນຄ້າທ່າແຮງຂອງລາວມາວາງສະແດງ ເພື່ອເປັນການໂຄສະນາ ແລະ ສົ່ງເສີມການຊົມໃຊ້ສິນຄ້າລາວອີກດ້ວຍ. ພິເສດສຳລັບລູກຄ້າທີ່ຈອງລົດພາຍໃນງານ ແມ່ນມີສິດລົງທະບຽນເພື່ອຮັບຄູປອງລຸ້ນຮັບຂອງລາງວັນຢ່າງຫຼວງຫຼາຍ ແລະ ອື່ນໆ. ງານໃນຄັ້ງນີ້ຄາດວ່າຈະມີຜູ້ເຂົ້າຊົມງານປະມານ 50,000 ຄົນຕໍ່ມື້ ແລະ ຄາດວ່າຈະມີການສັ່ງຈອງລົດພາຍໃນງານນີ້ 500 ຄັນ. ເຊິ່ງງານວາງສະແດງລົດວຽງຈັນນານາຊາດ ໂອໂຕໂຊ 2024 ຈະດຳເນີນເປັນເວລາ 9 ວັນ ກໍຄືເລີ່ມຕັ້ງແຕ່ວັນທີ 2 ຫາວັນທີ 10 ມີນາ 2024 ຢູ່ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ. ບໍລິສັດນ້ຳເທີນຫີນບູນ ໄດ້ມອບເຄື່ອງຊ່ວຍເຫຼືອໃຫ້ກັບທາງງານມະຫະກຳກິລານັກຮຽນຄັ້ງທີ 7 ຢູ່ທີ່ແຂວງສາລະວັນ, ໂດຍທາງແຂວງສາລະວັນນີ້ຈະເປັນເຈົ້າພາບຈັດຂຶ້ນ. ມູນຄ່າຂອງການຊ່ວຍເຫຼືອໃນຄັ້ງນີ້ເກືອບ 1 ຕື້ກີບ. ພິທີມອບຮັບທຶນຊ່ວຍເຫຼືອລ້າຈຳນວນ 932 ລ້ານກີບ ຈາກທາງບໍລິສັດນ້ຳເທີນຫີນບູນພາວເວີຈຳກັດ ແມ່ນໄດ້ມີຂຶ້ນໃນມື້ວັນທີ 2 ກຸມພາ 2024 ຢູ່ທີ່ພະແນກສຶກສາທິການ ແລະ ກິລາຂອງທາງແຂວງສາລະວັນ. ກ່າວມອບໂດຍແມ່ນປະລິນຍາເອກ ຈີຊົງ ຈື່ວ່າ ໄຊກິ ຜູ້ອຳນວຍການໃຫຍ່ບໍລິສັດນ້ຳເທີນຫີນບູນພາວເວີຈຳກັດ ແລະ ກ່າວຮັບໂດຍແມ່ນທ່ານ ສຸນີ ນາມະບົວສີ ຮອງຫົວໜ້າພະແນກສຶກສາທິການ ແລະ ກິລາຂອງແຂວງສາລະວັນ, ໂດຍມີປະລິນຍາເອກ ດາວວົງ ພອນແກ້ວ ເຈົ້າແຂວງແຂວງສາລະວັນ, ທ່ານ ສົມໃຈ ອຸ່ນຈິດ ຮອງເຈົ້າແຂວງແຂວງສາລະວັນ, ຜູ້ຊີ້ນຳວຽກງານມະຫະກຳ ວຽກງານວັດທະນະທຳສັງຄົມ, ຕາງໜ້າຈາກທາງພາກສ່ວນທີ່ກ່ຽວຂ້ອງຂັ້ນແຂວງ, ຂັ້ນເມືອງ, ພ້ອມດ້ວຍບັນດາຄູອາຈານ ແລະ ບັນດານ້ອງໆນັກຮຽນຈາກໂຮງຮຽນມັດທະຍົມສົມບູນຊົນເຜົ່າເຂົ້າຮ່ວມ. ທ່ານ ສຸນີ ນາມະບົວສີ ຮອງຫົວໜ້າພະແນກສຶກສາທິການ ແລະ ກິລາຂອງແຂວງສາລະວັນ, ທ່ານໄດ້ລາຍງານໃຫ້ຮູ້ວ່າ ໂຮງຮຽນສາມັນກິນນອນຊົນເຜົ່າແຂວງສາລະວັນນີ້ ໄດ້ຮັບການສ້າງຕັ້ງຂຶ້ນໃນປີ 2011 ມາເຖິງປັດຈຸບັນນີ້ແມ່ນຄົບຮອບ 12 ປີ. ສະພາບອາຄານຂອງສະຖານການສຶກສາພາຍໃນໂຮງຮຽນກໍມີການເປ່ເພເສຍຫາຍບາງສ່ວນ. ການບູລະນະຮັກສາຜ່ານມາແມ່ນໄດ້ມີການສ້ອມແປງຕາມງົບທີ່ໄດ້ຮັບໃນແຕ່ລະປີ ໃນສົກຮຽນ 2023 ໂດຍອີງໃສ່ຄວາມຕ້ອງການໃນການນຳໃຊ້ເພື່ອແກ້ໄຂໃຫ້ກັບນ້ອງນັກຮຽນ. ທາງໂຮງຮຽນໄດ້ມີນ້ຳດື່ມ ແລະ ກໍມີນ້ຳໃຊ້ຢ່າງເປັນປົກກະຕິ ແລະ ພະແນກສຶກສາທິການ ແລະ ກິລາຂອງແຂວງ ຈຶ່ງໄດ້ຮຽນສະເໜີຂໍງົບປະມານຈາກທາງອຳນາດການປົກຄອງຂອງແຂວງ ໂດຍອີງໃສ່ຄວາມຈຳເປັນຂອງນັກຮຽນ, ຄູ, ການນຳຂອງແຂວງ ຈຶ່ງໄດ້ຂໍການຊ່ວຍເຫຼືອຈາກທາງບໍລິສັດນ້ຳເທີນຫີນບູນພາວເວີຈຳກັດ ໃຫ້ທຶນການຊ່ວຍເຫຼືອໃນການສ້ອມແປງລະບົບນ້ຳດື່ມ, ນ້ຳໃຊ້ ແລະ ສ້ອມແປງໄຟຟ້າ ໂຮງຮຽນສາມັນກິນນອນຊົນເຜົ່າແຂວງສາລະວັນ ດ້ວຍມູນຄ່າແມ່ນ 132 ລ້ານກີບ. ສະເພາະການຈັດຕັ້ງປະຕິບັດໂຄງການສ້ອມແປງລະບົບນ້ຳດື່ມ ແລະ ນ້ຳໃຊ້ ພ້ອມກັບສ້ອມແປງໄຟຟ້າພາຍໃນໂຮງຮຽນສາມັນກິນນອນຊົນເຜົ່າຂອງແຂວງສາລະວັນ. ນອກຈາກນັ້ນ, ທາງບໍລິສັດນ້ຳເທີນຫີນບູນພາວເວີຈຳກັດ ກໍຍັງໄດ້ມອບເງິນອີກຈຳນວນ 40,000 ໂດລາສະຫະລັດໃຫ້ແກ່ແຂວງສາລະວັນ ເພື່ອນຳໃຊ້ເຂົ້າໃນການກະກຽມການຈັດງານມະຫະກຳກິລາມັດທະຍົມທົ່ວປະເທດຄັ້ງທີ 7 ທີ່ແຂວງສາລະວັນຈະເປັນເຈົ້າພາບຈັດຂຶ້ນໃນທ້າຍປີ 2024 ນີ້. ໃນໂອກາດດັ່ງກ່າວນີ້, ທ່ານ ສົມໃຈ ອຸ່ນຈິດ ຮອງເຈົ້າແຂວງແຂວງສາລະວັນ ຜູ້ຊີ້ນຳວຽກງານວັດທະນະທຳສັງຄົມ, ເຊິ່ງທ່ານກໍໄດ້ສະແດງຄວາມຂອບໃຈເປັນຢ່າງຍິ່ງຕໍ່ທ່ານປະທານບໍລິສັດນ້ຳເທີນຫີນບູນຈຳກັດ ທີ່ໄດ້ໃຫ້ການຊ່ວຍເຫຼືອສະໜັບສະໜູນທຶນຮອນເຂົ້າໃນການປັບປຸງລະບົບໄຟຟ້າ, ນ້ຳປະປາໃຫ້ແກ່ໂຮງຮຽນສາມັນກິນນອນຊົນເຜົ່າຂອງແຂວງສາລະວັນ ແລະ ໃຫ້ການຫ້າງຫາກະກຽມຄວາມພ້ອມໃນການຈັດງານມະຫະກຳກິລານັກຮຽນມັດທະຍົມຄັ້ງທີ 7 ທີ່ແຂວງສາລະວັນຈະເປັນເຈົ້າພາບຈັດຂຶ້ນໃນທ້າຍປີນີ້, ເຊິ່ງເປັນການປະກອບສ່ວນອັນສຳຄັນຕໍ່ກັບການພັດທະນາຂະແໜງການສຶກສາ ກໍຄືການພັດທະນາຊັບພະຍາກອນມະນຸດ ແລະ ການພັດທະນາເສດຖະກິດສັງຄົມຂອງແຂວງໃຫ້ນັບມື້ນັບດີຂຶ້ນ. ນັກສຶກສາກຳປູເຈຍທີ່ກຳລັງສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ ໄດ້ຈັດຕັ້ງໂຄງການ 1 ລ້ານຮອຍຍິ້ມ ເຊິ່ງໄດ້ມອບອຸປະກອນການຮຽນໃຫ້ກັບນັກຮຽນໂຮງຮຽນປະຖົມສົມບູນບ້ານໄຮ່ ເມືອງໄຊທານີ ນະຄອນຫຼວງວຽງຈັນ. ພິທີມອບຮັບເຄື່ອງໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ໂດຍການກ່າວມອບຂອງທ່ານ ຮຸນກະລອງ ພານອງ ເອກອັກຄະລັດຖະທູດກຳປູເຈຍປະຈຳລາວ ແລະ ກ່າວຮັບໂດຍທ່ານນາງ ໂນລາ ສີສະຫວັດ ຜູ້ອຳນວຍການໂຮງຮຽນປະຖົມສົມບູນບ້ານໄຮ່, ມີອຳນາດການປົກຄອງ, ອາສາສະໝັກ ແລະ ນ້ອງໆນັກຮຽນເຂົ້າຮ່ວມ. ທ້າວ ສຸນແຮງລິດ ນັກສຶກສາກຳປູເຈຍ ຮຽນປີ 4 ຢູ່ຄະນະວິທະຍາສາດສິ່ງແວດລ້ອມ ມະຫາວິທະຍາໄລແຫ່ງຊາດ, ຜູ້ກໍ່ຕັ້ງໂຄງການ 1 ລ້ານຮອຍຍິ້ມ ໄດ້ກ່າວວ່າ ການສ້າງຕັ້ງໂຄງການ 1 ລ້ານຮອຍຍິ້ມ ແມ່ນໄດ້ແຮງບັນດານໃຈມາຈາກການເປັນອາສາສະໝັກທີ່ລົງໄປໂຮງຮຽນຢູ່ເຂດຫ່າງໄກສອກຫຼີກ, ເຫັນໄດ້ວ່າຍັງຂາດເຂີນອຸປະກອນການຮຽນ ແລະ ຢາກໃຫ້ນ້ອງໆມີແຕ່ຮອຍຍິ້ມ ແລະ ເປັນການສ້າງມິດຕະພາບທີ່ດີລະຫວ່າງກຳປູເຈຍ ແລະ ລາວ. ໂດຍໂຄງການນີ້ໄດ້ເປີດກວ້າງໃຫ້ຜູ້ໃຈບຸນທີ່ຢາກຊ່ວຍເຫຼືອນ້ອງໆໃນຄັ້ງນີ້. ສຳລັບໂຄງການນີ້ ຂ້າພະເຈົ້າເປັນສ່ວນໜຶ່ງໃນອາສາສະໝັກຂອງຫຼາຍອົງກອນໃນປະເທດລາວ, ເປັນອົງກອນຂອງລັດ, ເປັນອົງກອນຂອງສາກົນທີ່ໄດ້ຊ່ວຍເຫຼືອໃນສັງຄົມຂອງປະເທດລາວ ແລະ ກໍເລີຍວ່າເປັນແຮງບັນດານໃຈຂອງຂ້າພະເຈົ້າ ທີ່ໃຫ້ຂ້າພະເຈົ້າລິເລີ່ມໃນການສ້າງໂຄງການໃນການຊ່ວຍເຫຼືອສັງຄົມລາວ ໃນນາມຂ້າພະເຈົ້າເອງເປັນນັກສຶກສາກຳປູເຈຍທີ່ຮຽນຢູ່ປະເທດລາວ ແລະ ກໍເປັນສ່ວນໜຶ່ງໃນການພັດທະນາສັງຄົມໃຫ້ມີຄວາມຍືນຍົງ ແລະ ພັດທະນາ ແລະ ທາງດ້ານຄວາມຮູ້ ແລະ ການສຶກສາໃນໂຮງຮຽນໃນຄັ້ງນີ້. ຂ້າພະເຈົ້າຢາກຮຽກຮ້ອງໃຫ້ນັກຮຽນທຸກຄົນ, ໄວໜຸ່ມທຸກຄົນ ມີຈິດໃຈເປັນອາສາ ເຂົ້າມາຮ່ວມກັນ, ຮ່ວມມືກັນໃນການພັດທະນາສັງຄົມ. ບໍ່ວ່າຈະເຮົາຢູ່ປະເທດໃດ, ເຮົາຢູ່ສັນຊາດໃດ, ເຮົາສາມາດຊ່ວຍເຫຼືອກັນໄດ້, ເພາະວ່າເຮົາເປັນຄົນດຽວກັນ, ເຮົາມາຢູ່ປະເທດດຽວກັນ, ເຮົາກໍຕ້ອງຊ່ວຍເຫຼືອກັນແລະກັນ. ມື້ນີ້ເປັນຄັ້ງທຳອິດຂອງນັກສຶກສາກຳປູເຈຍທີ່ໄດ້ມາມອບເຄື່ອງມື້ນີ້. ຂ້າພະເຈົ້າຂໍເປັນຫົວໜ້າໃນກຸ່ມນີ້, ກໍຮູ້ສຶກວ່າມ່ວນຫຼາຍ ແລະ ກໍດີໃຈຫຼາຍທີ່ໄດ້ຊ່ວຍເຫຼືອກ່ຽວກັບເດັກນ້ອຍຢູ່ປະເທດລາວ ທີ່ນ້ອງກຳລັງມາຮຽນຢູ່ປະເທດລາວ. ກໍເຫັນວ່າປະເທດລາວນີ້ ເດັກນ້ອຍກໍມີການຂາດຮຽນຫຼາຍເນາະ, ຢຸດຮຽນຫຼາຍ ແລະ ກໍນ້ອງຄິດວ່າຕ້ອງຊ່ວຍຈັ່ງໃດ ແລະ ກໍຄິດຮ່ວມກັນ ກໍເປັນ ອັນນີ້ກໍເປັນຄວາມສາມັກຄີກັນ ກໍເປັນມາຊ່ວຍເຫຼືອເດັກນ້ອຍນີ້ ເປັນດີໃຈຫຼາຍ. ສຳລັບອຸປະກອນທີ່ນຳມາມອບແມ່ນປະກອບມີ ປຶ້ມຂຽນ, ບິກ, ບານເຕະ, ກະຕໍ້, ຖັງຂີ້ເຫຍື້ອ ແລະ ອື່ນໆ. ຮູ້ສຶກຊາບຊຶ້ງ ແລະ ກະດີໃຈຫຼາຍເນາະ ທີ່ວ່າໂຮງຮຽນເຮົາເປັນໂຮງຮຽນທີ່ຕັ້ງມາດົນນານແລ້ວເນາະ ແຕ່ວ່າບໍ່ເຄີຍມີປະສົບການແນວນີ້ຈັກເທື່ອເນາະ ທີ່ວ່າມາຊ່ວຍເຫຼືອ ເປັນງານທີ່ເປັນຄັ້ງທີ່ຍິ່ງໃຫຍ່ຂອງໃນໂຮງຮຽນເຮົາເນາະ. ດີໃຈ ຂ້າພະເຈົ້ານີ້ນະກະດີໃຈເນາະ ຈະຂອບມົກຂອບໃຈທຸກໆທ່ານ ທຸກໆພາກສ່ວນ ເປັນໂຮງຮຽນຊົນນະບົດເນາະ ເພາະວ່າເປັນບ່ອນຫ່າງໄກສອກຫຼີກຫັ້ນນະເນາະ ເຮົາກະພູມໃຈຫຼາຍຫັ້ນລະເນາະ ແລະ ຈະເກັບກຳບົດອັນປຶ້ມ ແລ້ວກະເອກະສານ ຫຼືວ່າບົດແຕ້ມຮູບທຸກຢ່າງເນາະ ຫຼືວ່າເປັນເຄື່ອງໃຊ້ ຈະນຳໃຊ້ໃຫ້ມັນເປັນປະໂຫຍດ. ມີຄວາມຮູ້ສຶກພາກພູມໃຈເປັນພິເສດເນາະ ທີ່ໄດ້ຮັບການສະໜັບສະໜູນ ຫຼືວ່າການຊ່ວຍເຫຼືອຂອງນ້ອງໆນັກຮຽນແຫ່ງລາຊະອານາຈັກກຳປູເຈຍປະຈຳລາວ ທີ່ໄດ້ໃຫ້ຄວາມຊ່ວຍເຫຼືອອຳນາດການປົກຄອງ ກໍຄືໂຮງຮຽນປະຖົມສົມບູນບ້ານໄຮ່ຂອງພວກເຮົາ. ການຊ່ວຍເຫຼືອໂຮງຮຽນປະຖົມສົມບູນບ້ານໄຮ່ຂອງພວກເຮົາໃນມື້ນີ້ ວັດຖຸສິ່ງຂອງຕ່າງໆເນາະ ທີ່ເພິ່ນມາຊ່ວຍເຫຼືອໃນຄັ້ງນີ້ ກໍຖືວ່າກໍຈະໄດ້ມອບໃຫ້ທາງຄູອາຈານ ແລະ ກໍນ້ອງໆນັກຮຽນເນາະ ນຳໄປໃຊ້ໃຫ້ໄດ້ເກີດຜົນປະໂຫຍດສູງສຸດຢູ່ພາຍໃນໂຮງຮຽນຂອງພວກເຮົາ ເພື່ອເຮັດໃຫ້ນ້ອງໆນັກຮຽນເນາະ ມີຄວາມຮູ້ຄວາມສາມາດເນາະ ຖືວ່າເປັນຜູ້ສືບທອດໃນອະນາຄົດທາງໜ້າເນາະ. ຫຼານມາຮຽນບ້ານໄຮ່. ໂດຍ ມື້ນີ້ຫຼານຮູ້ສຶກດີໃຈບໍ່? ດີໃຈ. ທີ່ໄດ້ຂອງລາງວັນ ໄດ້ຫຍັງແດ່? ປຶ້ມ, ກະທັດ, ສໍ, ບິກ, ປຶ້ມ. ຂອບໃຈທີ່ເພິ່ນມາມອບຂອງຂວັນໃຫ້ຫຼານ. ຫຼານຊິຕັ້ງໃຈຮຽນເກັ່ງໆ. ຫຼານຊິຕັ້ງໃຈຮຽນເກັ່ງໆ. ນອກຈາກການມອບອຸປະກອນການຮຽນແລ້ວ, ກໍຍັງມີກິດຈະກຳຂອງການຫຼິ້ນເກມ, ແຈກຢາຍເຂົ້າໜົມ ທີ່ເຕັມໄປດ້ວຍບັນຍາກາດແຫ່ງຮອຍຍິ້ມເບີກບານມ່ວນຊື່ນຂອງນ້ອງໆນັກຮຽນ. ໃນປີນີ້ 2024 ແຂວງຫົວພັນໄດ້ຕັ້ງເປົ້າໝາຍໄວ້ວ່າຈະດຶງດູດນັກທ່ອງທ່ຽວໃຫ້ໄດ້ຫຼາຍກວ່າ 47,000 ຄົນ. ທ່ານ ຄຳແພງ ໄຊສົມແພງ ເຈົ້າແຂວງແຂວງຫົວພັນ ໄດ້ກ່າວວ່າ ສຳລັບປີທ່ອງທ່ຽວລາວ 2024 ນີ້ ຢູ່ທີ່ແຂວງຫົວພັນແມ່ນມີຫຼາຍກິດຈະກຳໃນແຕ່ລະເດືອນ ເປັນຕົ້ນກໍແມ່ນບຸນກິນຈຽງຊົນເຜົ່າ, ບຸນເກີເຜົ່າກຶມຸ ແລະ ບຸນກິນຈຽງເຜົ່າໄຕດຳ, ບຸນປີໃໝ່ລາວ, ບຸນໜ່ວຍແກ້ວ, ກິດຈະກຳກິນປາຂ້າງນາ, ບຸນເຂົ້າປະດັບດິນ, ບຸນຫໍ່ເຂົ້າສະຫຼາກ, ບຸນຊ່ວງເຮືອ, ບຸນອອກພັນສາ ແລະ ອື່ນໆ. ສຳລັບແຂວງຫົວພັນໄດ້ມີການວາງເປົ້າໝາຍຈະດຶງດູດນັກທ່ອງທ່ຽວໃນປີ 2024 ນີ້ໃຫ້ໄດ້ຫຼາຍກວ່າ 47,000 ເທື່ອຄົນ ແລະ ຈະສາມາດສ້າງລາຍຮັບໄດ້ເຖິງ 50 ຕື້ກວ່າກີບ. ເຊິ່ງໃນປີ 2023 ທີ່ຜ່ານມາ ມີນັກທ່ອງທ່ຽວທີ່ເຂົ້າມາທ່ອງທ່ຽວທາງແຂວງຫົວພັນແມ່ນຫຼາຍກວ່າ 45,000 ເທື່ອຄົນ, ສາມາດສ້າງລາຍຮັບໄດ້ຫຼາຍກວ່າ 32 ຕື້ກວ່າກີບ. ທ່ານ ຄຳແພງ ໄຊສົມແພງ ຍັງໄດ້ກ່າວຕື່ມອີກວ່າ ໃນໄລຍະທີ່ຜ່ານມາ ແຂວງຫົວພັນແມ່ນໄດ້ນຳໃຊ້ທຶນຮອນ ເພື່ອພັດທະນາພື້ນຖານໂຄງລ່າງສະຖານທີ່ທ່ອງທ່ຽວທີ່ສຳຄັນໃນແຕ່ລະປີ, ປຸກລະດົມໃຫ້ບັນດາກະຊວງ, ຂະແໜງການທີ່ກ່ຽວຂ້ອງ, ນັບທັງຢູ່ສູນກາງ ແລະ ທ້ອງຖິ່ນ, ນັກທຸລະກິດພາຍໃນ ແລະ ຕ່າງປະເທດ ໄດ້ມີສ່ວນຮ່ວມໃນການພັດທະນາສະຖານທີ່ທ່ອງທ່ຽວ ເຊັ່ນ ຖ້ຳຜູ້ນຳຢູ່ເມືອງວຽງໄຊ, ຕາດນ້ຳນົວ, ຕາດສະເຫຼີຍ, ຕາດໂກນ, ບໍ່ນ້ຳຮ້ອນເມືອງຮ້ຽມ, ສວນອຸທິຍານຫີນຕັ້ງຫົວເມືອງ, ອຸທິຍານແຫ່ງຊາດນ້ຳແອດພູເລີຍ ແລະ ອື່ນໆ. ທະນາຄານພັດທະນາລາວ ສາຂາແຂວງເຊກອງ ໄດ້ມອບເງິນສະໜັບສະໜູນສະຫະພັນບານເຕະແຂວງເຊກອງ. ທະນາຄານພັດທະນາລາວຈຳກັດ ສາຂາແຂວງເຊກອງ ໄດ້ມອບເງິນ 200 ລ້ານກີບ ເພື່ອສະໜັບສະໜູນສະຫະພັນບານເຕະແຂວງເຊກອງ ໃນວັນທີ 5 ກຸມພາທີ່ຜ່ານມາ. ຕາງໜ້າມອບໂດຍທ່ານ ພອນປະເສີດ ຈະເລີນພອນ ຫົວໜ້າທະນາຄານພັດທະນາລາວ ສາຂາແຂວງເຊກອງ ແລະ ກ່າວຮັບໂດຍທ່ານ ເຫຼັກໄຫຼ ສີວິໄລ ເຈົ້າແຂວງເຊກອງ, ມີທ່ານ ສໍລະເສີນສັກ ຟອງສານຸວົງ ແລະ ທ່ານ ສຸກສາຄອນ ຈັນທະພານິດ ຄະນະປະທານສະຫະພັນບານເຕະແຂວງເຂົ້າຮ່ວມ. ທັງນີ້ກໍເພື່ອເປັນການສະໜັບສະໜູນນັກກິລາທີ່ຈະເຂົ້າຮ່ວມງານກິລາແຂ່ງຂັນບານເຕະຊາຍ ຮຸ່ນອາຍຸບໍ່ເກີນ 23 ປີ ຊິງຂັນປີທ່ອງທ່ຽວເຂດພາກໃຕ້ປີ 2024 ທີ່ແຂວງຈຳປາສັກ ໃນລະຫວ່າງວັນທີ 6 ຫາວັນທີ 12 ກຸມພາ 2024 ນີ້ ເພື່ອນຳໃຊ້ເຂົ້າໃນການພັດທະນາບານເຕະແຂວງເຊກອງ. ແລະ ໃນໂອກາດດັ່ງກ່າວ, ທ່ານ ເຫຼັກໄຫຼ ສີວິໄລ ກໍໄດ້ສະແດງຄວາມຊົມເຊີຍ ແລະ ຂອບໃຈມາຍັງທະນາຄານພັດທະນາລາວຈຳກັດ ສາຂາແຂວງເຊກອງ ແລະ ສະແດງຄວາມຫວັງວ່າຈະໄດ້ຮັບການຮ່ວມມືຊ່ວຍເຫຼືອຕື່ມອີກໃນຕໍ່ໜ້າ, ພ້ອມທັງຢືນຢັນວ່າຈະນຳໃຊ້ເງິນຈຳນວນດັ່ງກ່າວນີ້ ໝູນໃຊ້ເຂົ້າໃນການສະໜັບສະໜູນນັກກິລາທີ່ຈະເຂົ້າຮ່ວມແຂ່ງຂັນງານກິລາຄັ້ງນີ້ ກໍຄືນຳໃຊ້ເຂົ້າໃນການພັດທະນາບານເຕະແຂວງເຊກອງໃຫ້ເກີດປະໂຫຍດສູງສຸດ. ສ່ວນທາງດ້ານທ່ານຮອງປະທານສູນກາງແນວລາວສ້າງຊາດ ກໍໄດ້ພົບປະກັບຄະນະຄົນເຊື້ອຊາດລາວຢູ່ຕ່າງປະເທດ. ໃນມື້ວັນທີ 5 ກຸມພາ 2024 ນີ້ ຢູ່ທີ່ສູນກາງແນວລາວສ້າງຊາດ, ທ່ານ ດຣ. ຈັນເພັງ ສິດທິວົງ ຮອງປະທານສູນກາງແນວລາວສ້າງຊາດ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງທາງຄະນະສະມາຄົມກິລາເຕະບານຂອງພີ່ນ້ອງຄົນເຊື້ອຊາດລາວຢູ່ປະເທດສະຫະລັດອາເມລິກາ, ນຳພາໂດຍທ່ານນາງ ຖາວອນ ຊະນະຂຸນເພັດ ຕົວແທນຄະນະບໍລິຫານງານທີມເຕະບານລາວອາເມລິກາ ພ້ອມດ້ວຍຄະນະນັກກິລາຂອງພີ່ນ້ອງຄົນເຊື້ອຊາດລາວຢູ່ປະເທດອາເມລິກາ. ໃນໂອກາດດັ່ງກ່າວນີ້, ທ່ານຮອງປະທານສູນກາງແນວລາວສ້າງຊາດກໍໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນຕໍ່ກັບຄະນະດັ່ງກ່າວນີ້ ທີ່ໄດ້ເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ທ່ານກໍຍັງໄດ້ຍົກໃຫ້ເຫັນເຖິງສະພາບລວມຂອງການພັດທະນາປະເທດຊາດ, ຍົກໃຫ້ເຫັນເຖິງພາລະບົດບາດ, ສິດ ແລະ ໜ້າທີ່ຂອງອົງການແນວລາວສ້າງຊາດ, ແຜນພັດທະນາຂອງທາງອົງການແນວລາວສ້າງຊາດ ນັບຕັ້ງແຕ່ປີ 2021 ເຖິງ 2026 ໂດຍສະເພາະກໍແມ່ນບັນດາແຜນງານ ແລະ ກິດຈະກຳທີ່ຕິດພັນກັບວຽກງານຄົນເຊື້ອຊາດລາວປະຈຳຢູ່ຕ່າງປະເທດ ໃຫ້ກັບທາງຄະນະໄດ້ຮັບຊາບ. ພ້ອມກັນນັ້ນ, ທ່ານກໍໄດ້ຮຽກຮ້ອງໃຫ້ບັນດາພີ່ນ້ອງຄົນເຊື້ອຊາດລາວ ຈົ່ງສືບຕໍ່ສຶກສາ ອົບຮົມໃຫ້ລູກຫຼານທີ່ດຳລົງຊີວິດຢູ່ຕ່າງປະເທດ ຈົ່ງຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ພາສາຊາດ, ນຳເອົາລູກຫຼານມາຢ້ຽມຢາມ, ທ່ອງທ່ຽວ ແລະ ດຳເນີນກິດຈະກຳຕ່າງໆ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເປັນການປະກອບສ່ວນເຂົ້າໃນການສ້າງສາປະເທດຊາດ. ທ່ານນາງ ຖາວອນ ຊະນະຂຸນເພັດ ຍັງໄດ້ກ່າວສະແດງຄວາມຂອບໃຈເປັນຢ່າງຍິ່ງຕໍ່ທ່ານຮອງປະທານສູນກາງແນວລາວສ້າງຊາດ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນໃນຄັ້ງນີ້, ພ້ອມກັບໄດ້ລາຍງານເຖິງຈຸດປະສົງຂອງການມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ກັບທ່ານ ດຣ. ຈັນເພັງ ສິດທິວົງ ໃຫ້ໄດ້ຮັບຊາບ. ພ້ອມກັນນັ້ນ, ຄະນະພີ່ນ້ອງຄົນເຊື້ອຊາດລາວທີ່ມາກໍໄດ້ໄປທັດສະນະສຶກສາ ແລະ ກໍທ່ຽວຊົມຫໍມູນເຊື້ອແນວລາວສ້າງຊາດຕື່ມອີກ. ແລະ ມາເບິ່ງທີ່ຂ່າວການກະກຽມຄວາມພ້ອມທາງເມືອງນາຊາຍທອງ ນະຄອນຫຼວງວຽງຈັນ, ເຊິ່ງຈະໄດ້ມີການຈັດງານວາງສະແດງສິນຄ້າປະຈຳປີ 2024 ເຊິ່ງງານໃນຄັ້ງນີ້ແມ່ນໄດ້ຈັດຂຶ້ນເປັນຄັ້ງທີ 27 ເຊິ່ງງານດັ່ງກ່າວກໍແມ່ນຈະໄດ້ຈັດຂຶ້ນເປັນເວລາ 7 ວັນ ກໍຄືນັບຕັ້ງແຕ່ວັນທີ 13 ຈົນໄປຮອດວັນທີ 19 ກຸມພາ 2024 ນີ້. ສຳລັບການຈັດງານຕະຫຼາດນັດກໍເປັນຂະບວນການໜຶ່ງຂອງຄະນະພັກອົງການປົກຄອງເມືອງນາຊາຍທອງ, ເຊິ່ງໄດ້ຈັດຕັ້ງປະຕິບັດເລີ່ມຕັ້ງແຕ່ປີ 1996 ເປັນຕົ້ນມາ. ເຊິ່ງໃນປີນີ້ແມ່ນເປັນຄັ້ງທີ 27. ຈຸດປະສົງກໍເພື່ອເປັນການກະຕຸກຊຸກຍູ້ ສົ່ງເສີມການຜະລິດກະສິກຳ, ຫັດຖະກຳ ແລະ ອຸດສາຫະກຳ ຢູ່ພາຍໃນເມືອງໃຫ້ມີຄວາມເຕີບໃຫຍ່ເຂັ້ມແຂງຕໍ່ເນື່ອງ. ເຊິ່ງເມືອງນາຊາຍທອງກໍເປັນເມືອງໜຶ່ງທີ່ມີກາລະໂອກາດ, ມີທ່າແຮງ ແລະ ມີເງື່ອນໄຂໃນການຜະລິດກະສິກຳ, ປູກຝັງ, ລ້ຽງສັດ ເພື່ອທົດແທນການນຳເຂົ້າຕາມນະໂຍບາຍສົ່ງເສີມຂອງລັດຖະບານ. ພ້ອມດຽວກັນນີ້ກໍເພື່ອເປັນການເປີດກວ້າງການຄ້າ, ການບໍລິການ ແລະ ການທ່ອງທ່ຽວຂອງເມືອງໃຫ້ຂະຫຍາຍຕົວຢ່າງມີປະສິດທິພາບ ໄປພ້ອມໆກັບການສົ່ງເສີມສິນຄ້າໂອດອບ, ສົ່ງເສີມການພັດທະນາວິສາຫະກິດຂະໜາດນ້ອຍ ແລະ ຂະໜາດກາງ, ເຕົ້າໂຮມຄວາມສາມັກຄີ, ໂຄສະນາດ້ານການຕະຫຼາດ ແລະ ສ້າງເວທີແລກປ່ຽນບົດຮຽນຂອງຊາວກະສິກອນ, ຊາວຊ່າງຫັດຖະກຳ, ຄອບຄົວຕົວແບບ, ຄອບຄົວທີ່ມີການຜະລິດຕ່າງໆ. ງານວາງສະແດງສິນຄ້າກະສິກຳ, ຫັດຖະກຳ ແລະ ອຸດສາຫະກຳນາຊາຍທອງຄັ້ງທີ 27 ແມ່ນຈະໄດ້ຈັດຂຶ້ນເປັນເວລາ 7 ວັນ ຢູ່ທີ່ບ້ານແຈ້ງສະຫວ່າງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ສຳລັບງານດັ່ງກ່າວນີ້ແມ່ນຈັດຂຶ້ນກໍຄືຕັ້ງແຕ່ວັນທີ 13 ຈົນໄປຮອດວັນທີ 19 ກຸມພາ 2024. ໄດ້ມີພິທີເປີດການນຳໃຊ້ເສັ້ນທາງເຂົ້າຖານທີ່ໝັ້ນຂອງການປະຕິວັດຢູ່ທາງພາກໃຕ້ຂອງລາວ. ໃນມື້ວັນທີ 5 ກຸມພາ 2024 ນີ້ ຢູ່ທີ່ແຂວງອັດຕະປື ໄດ້ຈັດພິທີເປີດການນຳໃຊ້ເສັ້ນທາງເຂົ້າຖານທີ່ໝັ້ນຂອງການປະຕິວັດພາກໃຕ້ລາວ ຢູ່ທີ່ບ້ານອຸດົມໄຊ ເມືອງສະໜາມໄຊ ແຂວງອັດຕະປື, ໂດຍການເປັນກຽດເຂົ້າຮ່ວມຂອງພົນໂທ ວັນທອງ ກອງມະນີ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງອັດຕະປື, ມີບັນດາການນຳຂອງແຂວງ, ເມືອງ, ອຳນາດການປົກຄອງບ້ານ ແລະ ປະຊາຊົນເຂົ້າຮ່ວມ. ໃນພິທີ ທ່ານ ລັດຕະນະພອນ ເທບສຸວັນ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງອັດຕະປື ກໍໄດ້ລາຍງານເຖິງການຈັດຕັ້ງປະຕິບັດໂຄງການກໍ່ສ້າງເສັ້ນທາງເຂົ້າຖານທີ່ໝັ້ນຂອງການປະຕິວັດພາກໃຕ້ລາວ, ເຊິ່ງໂຄງການກໍ່ສ້າງເສັ້ນທາງນີ້ແມ່ນໄດ້ເລີ່ມຈັດຕັ້ງປະຕິບັດມາຕັ້ງແຕ່ວັນທີ 19 ເດືອນທັນວາຂອງປີ 2023 ມາຮອດປັດຈຸບັນນີ້ໄດ້ສຳເລັດແລ້ວ 100 ສ່ວນຮ້ອຍ, ໂດຍແມ່ນທາງພະແນກໂຍທາທິການ ແລະ ຂົນສົ່ງຂອງແຂວງໄດ້ຮ່ວມກັບທາງບໍລິສັດມະຫາໄຊກໍ່ສ້າງສ້ອມແປງຂົວທາງ ແລະ ຊົນລະປະທານຈຳກັດ ເປັນຜູ້ຮັບເໝົາໃນການກໍ່ສ້າງ ດ້ວຍມູນຄ່າແມ່ນ 4 ຕື້ກວ່າກີບ, ເປັນເສັ້ນທາງປູຢາງສອງຊັ້ນ ກວ້າງ 6 ແມັດ, ຍາວ 2.400 ແມັດ. ແລະ ພ້ອມກັນນີ້ກໍຍັງມີໂຄງການກໍ່ສ້າງຂັ້ນໄດທາງຂຶ້ນເຂດທີ່ໝັ້ນຂອງປະທານຄຳໄຕ ສີພັນດອນ, ເຮືອນເຮັດວຽກ, ເຮືອນນອນ, ເຮືອນຄົວ ແລະ ຮູບຈຳລອງສະຖານທີ່ໝັ້ນຂອງການປະຕິວັດພາກໃຕ້ ມີມູນຄ່າ 1 ຕື້ 700 ລ້ານກວ່າກີບ. ທ່ານ ບຸນເສີດ ເສດທິລາດ ຮອງເຈົ້າແຂວງແຂວງອັດຕະປື ໄດ້ມີຄຳເຫັນ ແລະ ກໍກ່າວໃນພິທີເປີດດັ່ງກ່າວນີ້ວ່າ, ພິທີມອບຮັບເສັ້ນທາງດັ່ງກ່າວນີ້ແມ່ນເພື່ອເປັນການລະນຶກເຖິງຄຸນງາມຄວາມດີຂອງຜູ້ນຳທີ່ມີຕໍ່ປະເທດຊາດ ໃນໄລຍະຂອງການຕໍ່ສູ້ປົດປ່ອຍປະເທດຊາດ, ເຮັດໃຫ້ໄດ້ຮັບເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງປະເທດຊາດເຮົາ, ໂດຍສະເພາະກໍແມ່ນແຂວງອັດຕະປື ໄດ້ມີຫຼາຍກິດຈະກຳ ເປັນຕົ້ນກໍແມ່ນປາຖະກະຖາເລົ່າຄືນເຖິງມູນເຊື້ອ ແລະ ກິດຈະກຳການກໍ່ສ້າງຕ່າງໆ. ໂອກາດດັ່ງກ່າວນີ້ ການນຳຂອງແຂວງ ແລະ ແຂກທຸກພາກສ່ວນກໍໄດ້ຮ່ວມກັນຕັດແຖບຜ້າ, ປ່ອຍໝາກປຸມເປົ້າ ແລະ ລັ່ນຄ້ອງ ເພື່ອເປັນການບົ່ງບອກເຖິງການເປີດການນຳໃຊ້ເສັ້ນທາງເຂົ້າຖານທີ່ໝັ້ນຂອງການປະຕິວັດພາກໃຕ້ລາວ ຢູ່ທີ່ແຂວງອັດຕະປື ເມືອງສະໜາມໄຊ ຢູ່ທີ່ບ້ານອຸດົມໄຊ ຢ່າງເປັນທາງການ. ທັງນີ້ກໍເພື່ອເປັນການສະເຫຼີມສະຫຼອງວັນເກີດປະທານຄຳໄຕ ສີພັນດອນ ຄົບຮອບ 100 ປີ ແລະ ເປັນການກະກຽມການເປີດປີທ່ອງທ່ຽວລາວ 2024 ທີ່ຈະມີຂຶ້ນຢູ່ທີ່ແຂວງອັດຕະປື. ທາງດ້ານພະແນກອຸດສາຫະກຳ ແລະ ການຄ້າຂອງທາງແຂວງເຊກອງ ໄດ້ທຳລາຍສິນຄ້າທີ່ໝົດອາຍຸ, ສິນຄ້າທີ່ບໍ່ມີຄຸນນະພາບ, ສິນຄ້າປອມແປງ ແລະ ສິນຄ້ານຳເຂົ້າທີ່ບໍ່ຖືກຕ້ອງຕາມກົດໝາຍ. ໂດຍການເຂົ້າຮ່ວມຂອງທ່ານ ດາວີ ສວຍທະລັງສີ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ມີຄະນະກຳມະການກວດກາສິນຄ້າ ແລະ ປົກປ້ອງຜູ້ຊົມໃຊ້ຂັ້ນແຂວງ, ຂະແໜງການທີ່ກ່ຽວຂ້ອງ, ຜູ້ບໍລິການຂາຍເຄື່ອງສົ່ງຍ່ອຍອ້ອມຂ້າງແຂວງເຂົ້າຮ່ວມ. ທ່ານນາງ ວິລາຄອນ ບັນທະເວີ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ໃຫ້ຮູ້ວ່າ ເຈົ້າໜ້າທີ່ກວດກາສິນຄ້າ ແລະ ເຈົ້າໜ້າທີ່ປົກປ້ອງຜູ້ຊົມໃຊ້ຂັ້ນແຂວງເມືອງ ໄດ້ປະສານສົມທົບກັນລົງກວດກາສິນຄ້າໃນສາມຕົວເມືອງລະມາມ, ທ່າແຕງ ແລະ ເມືອງດາກຈຶງ ລະຫວ່າງວັນທີ 27 ຫາວັນທີ 29 ພະຈິກ 2023 ຜ່ານມາ, ໂດຍສິນຄ້າທີ່ນຳມາທຳລາຍໃນຄັ້ງນີ້ ມີມູນຄ່າທັງໝົດ 28,885,000 ກີບ. ໃນນີ້ເມືອງລະມາມພົບເຫັນສິນຄ້າໝົດອາຍຸ ແລະ ສິນຄ້ານອກລະບົບ 23 ຮ້ານ, ມີສິນຄ້ານອກລະບົບມູນຄ່າ 6,953,000 ກີບ, ປະກອບມີ ຢາສູບໄຟຟ້າ, ຢາສູບລະເຫີຍອາຍ, ຢາສູບຊີຊາ ຫຼື ບາລາກຸ ແລະ ຢາສູບນອກລະບົບທີ່ຜິດຕໍ່ລະບຽບກົດໝາຍ ຈຳນວນ 35 ບັ້ງ, ມີນ້ຳຢາຕື່ມ 25 ອັນ, ມີມູນຄ່າ 5,220,000 ກີບ. ຢາສູບທີ່ບໍ່ໄດ້ເສຍພັນທະອາກອນຖືກຕ້ອງຕາມລະບຽບກົດໝາຍ ແລະ ເຄື່ອງດື່ມເບຍປອງ ມີມູນຄ່າ 1,733,000 ກີບ, ມີສິນຄ້າໝົດອາຍຸເສື່ອມຄຸນນະພາບ ມູນຄ່າ 21,932,000 ກີບ, ປະກອບມີປາກະປ໋ອງ, ໝີ່ສຳເລັດຮູບ, ກະທິ, ເຂົ້າໜົມ, ຜົງນ້ຳປັ່ນ, ນົມຜົງ, ຜັກທຽມດອງ, ແປ້ງສາລີ, ເຂົ້າຊີຣີແລັກ, ຄຣີມອາບນ້ຳ ແລະ ອື່ນໆ ມີມູນຄ່າ 17,223,000 ກີບ. ເມືອງດາກຈຶງມີສິນຄ້າໝົດອາຍຸ, ສິນຄ້າເສື່ອມຄຸນນະພາບ ມູນຄ່າທັງໝົດ 3,509,000 ກີບ, ມີປະເພດອາຫານແຊ່ແຂງ, ແພມເພີດ, ແຈ່ວວາຊາບິ, ເຄື່ອງດື່ມເປັບຊີ, ເຄື່ອງດື່ມສະຕິງ, ເຂົ້າໜົມ, ຄຣີມທາຜິວ, ຄຣີມທາໜ້າ, ສະບູ, ຄາໂນ, ນ້ຳປາ, ນົມແລັກຕາຊອຍ, ນົມແອນມັມ ແລະ ອື່ນໆ. ເມືອງທ່າແຕງ ສິນຄ້າເສື່ອມຄຸນນະພາບ ມູນຄ່າ 1,200,000 ກີບ, ມີປະເພດນົມ, ເຂົ້າໜົມ ແລະ ປະເພດໝີ່. ນອກຈາກສິນຄ້າທີ່ໝົດອາຍຸແລ້ວ, ຍັງພົບເຫັນປະເພດຢາປົວພະຍາດຈຳນວນໜຶ່ງ ທີ່ລັກລອບຈຳໜ່າຍໂດຍບໍ່ໄດ້ຮັບອະນຸຍາດຈາກຂະແໜງການທີ່ກ່ຽວຂ້ອງ, ມີປະເພດຢາຕ້ານເຊື້ອ ແລະ ຢາແກ້ປວດຈຳນວນໜຶ່ງ, ເຊິ່ງຢາປົວພະຍາດດັ່ງກ່າວຈະໄດ້ສົ່ງມອບໃຫ້ຂະແໜງການທີ່ກ່ຽວຂ້ອງຂັ້ນແຂວງ ເພື່ອນຳໃຊ້ເຂົ້າໃນການປິ່ນປົວປະຊາຊົນບັນດາເຜົ່າ ຜູ້ທີ່ມີຄວາມຈຳເປັນໃນການໃຊ້ຢາຈຳນວນດັ່ງກ່າວ. ທ່ານ ດາວີ ສວຍທະລັງສີ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ຊີ້ນຳໃຫ້ເຈົ້າໜ້າທີ່ກ່ຽວຂ້ອງສືບຕໍ່ເອົາໃຈໃສ່ເຮັດໜ້າທີ່ກວດກາ ແລະ ປົກປ້ອງຜູ້ຊົມໃຊ້ດ້ວຍຄວາມເປັນເຈົ້າການ. ສຳລັບແມ່ຄ້າກໍໃຫ້ເອົາໃຈໃສ່ກວດກາຄືນສິນຄ້າປະເພດຕ່າງໆທີ່ນຳມາຈຳໜ່າຍ, ພ້ອມທັງມີຄວາມຈິງໃຈ ແລະ ໃຫ້ການຮ່ວມມືກັບເຈົ້າໜ້າທີ່ໃນການຕິດຕາມກວດກາສິນຄ້າຂອງຕົນໃນແຕ່ລະໄລຍະ ແລະ ຜູ້ຊົມໃຊ້ກໍຕ້ອງໄດ້ເປັນເຈົ້າການກວດກາສິນຄ້າແຕ່ລະປະເພດກ່ອນຊື້, ກ່ອນບໍລິໂພກທຸກຄັ້ງ ເພື່ອປົກປ້ອງໄພຄຸກຄາມ ຫຼື ຜົນຮ້າຍຈາກການບໍລິໂພກສິນຄ້າປະເພດຕ່າງໆທີ່ໝົດອາຍຸການນຳໃຊ້, ສິນຄ້າເສື່ອມຄຸນ ແລະ ເສຍຄຸນນະພາບ. ຫຼັງຈາກນັ້ນ, ຄະນະກຳມະການກວດກາສິນຄ້າ ແລະ ປົກປ້ອງຜູ້ຊົມໃຊ້ ພ້ອມແຂກທີ່ເຂົ້າຮ່ວມ ຈຶ່ງໄດ້ພ້ອມກັນທຳລາຍສິນຄ້າປະເພດຕ່າງໆ. ໃນພິທີຍັງໄດ້ມີການລົງນາມມອບຮັບຢາປົວພະຍາດທີ່ລັກລອບຈຳໜ່າຍໂດຍບໍ່ໄດ້ຮັບອະນຸຍາດຢ່າງຖືກຕ້ອງ ຈາກພາກສ່ວນກ່ຽວຂ້ອງລະຫວ່າງພະແນກອຸດສາຫະກຳ ແລະ ການຄ້າແຂວງ ກັບພະແນກສາທາລະນະສຸກແຂວງເຊກອງ. ທ່ານຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງໄດ້ລົງໄປຢ້ຽມຢາມໂຄງການດິນ, ນ້ຳ ແລະ ຝຸ່ນ ຕໍ່ກັບການປູກພືດລະດູແລ້ງ. ໂຄງການຈັດການດິນ, ນ້ຳ ແລະ ຝຸ່ນ ຕໍ່ການປູກພືດ ເພື່ອເພີ່ມລາຍຮັບໃຫ້ແກ່ຊາວກະສິກອນຢູ່ໃນພື້ນທີ່ທີ່ມີຄວາມສ່ຽງຕໍ່ໄພແຫ້ງແລ້ງ, ໂດຍກົມຄຸ້ມຄອງ ແລະ ພັດທະນາທີ່ດິນກະສິກຳ ຮ່ວມກັບພະແນກກະສິກຳ ແລະ ປ່າໄມ້ຂອງແຂວງ ແລະ ເມືອງຫົກຕົວເມືອງ, ພາຍໃຕ້ການເຂົ້າຮ່ວມຢ້ຽມຢາມຂອງທ່ານ ກິແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ມີຫົວໜ້າກົມ, ຮອງກົມ, ການນຳພະແນກ, ການນຳ 18 ທ່ານ, ຕະຫຼອດຮອດຊາວກະສິກອນຜູ້ທີ່ມີຄວາມສົນໃຈເຂົ້າຮ່ວມ. ຈຸດປະສົງພົບປະຢ້ຽມຢາມຂອງກະຊວງກະສິກຳ ແລະ ປ່າໄມ້ຂອງແຂວງຈຳປາສັກ ແລະ ເພື່ອເບິ່ງບົດຮຽນຂອງຊາວກະສິກອນທີ່ໄດ້ຮັບໂຄງການຈັດສັນດິນ, ນ້ຳ ແລະ ຝຸ່ນ ຕໍ່ການປູກພືດ ເພື່ອເສີມລາຍຮັບໃຫ້ແກ່ຊາວກະສິກອນຢູ່ໃນພື້ນທີ່ທີ່ມີຄວາມສ່ຽງຕໍ່ໄພແຫ້ງແລ້ງ ແລະ ເພື່ອສົ່ງເສີມທາງດ້ານວິຊາການໃນການປັບປຸງດິນ ເພື່ອທຳການຜະລິດໃນລະດູແລ້ງ ແລະ ລະດູຝົນ, ໃນການຈັດສັນພື້ນທີ່ການນຳໃຊ້ໃຫ້ມີປະສິດທິຜົນ ເພື່ອສ້າງລາຍຮັບເຂົ້າສູ່ຄອບຄົວ ແລະ ກ້າວໄປສູ່ການຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ເຊັ່ນ ຄອບຄົວຂອງທ່ານ ສົມຫວັງ ພິມມະສອນ ຮອງນາຍບ້ານ, ທັງເປັນຄອບຄົວຕົວແບບ, ອາຍຸ 56 ປີ, ປະຊາຊົນຢູ່ບ້ານຊອນພາກ ເມືອງຊະນະສົມບູນ ແຂວງຈຳປາສັກ, ມີສະມາຊິກທັງໝົດຫ້າຄົນ, ຜົວເມຍ ແລະ ລູກສາມຄົນ, ມີອາຊີບເປັນຊາວນາ, ມີຊີວິດການເປັນຢູ່ເມື່ອກ່ອນແບບພໍກຸ້ມຢູ່ກຸ້ມກິນ, ການດຳລົງຊີວິດມີຄວາມລຳບາກຫຼາຍສົມຄວນ. ການມີແຕ່ລາຍໄດ້ຈາກການຄ້າຂາຍເຂົ້າ ແລະ ສັດປີກຈຳນວນໜຶ່ງ ແມ່ນບໍ່ພໍຕໍ່ກັບລາຍຈ່າຍ. ໃນປີ 2021 ຄອບຄົວກໍໄດ້ເປັນຄອບຄົວຕົວແບບ ໂຄງການຈັດການດິນ, ນ້ຳ ແລະ ຝຸ່ນ ຕໍ່ການປູກພືດ, ພ້ອມທັງໄດ້ການຝຶກອົບຮົມທາງດ້ານວິຊາການ ວິທີການປູກຝັງເຮັດຝຸ່ນ ເພື່ອນຳໃຊ້ໃນການໃສ່ພືດຜັກເປັນຕົ້ນ. ຫຼັງຈາກໂຄງການໄດ້ມາຝຶກອົບຮົມ ພ້ອມທັງປະຕິບັດຕົວຈິງ ເຫັນຈາກການຜະລິດໄດ້ເພີ່ມຂຶ້ນ ຈາກເຄີຍເຮັດນາໄດ້ປີລະ 1 ໂຕນ ກໍກາຍມາເປັນປີລະ 3.2 ໂຕນຕໍ່ເຮັກຕາ. ນອກຈາກນີ້ຍັງໄດ້ປູກສາລີຫວານ, ໝາກໂມ, ຜັກເຮືອນຮົ່ມ ແລະ ລ້ຽງໝູ, ງົວ, ເປັດ, ໄກ່, ສາມາດສ້າງລາຍຮັບ 100 ກວ່າລ້ານກີບ. ມາຕໍ່ທີ່ຂ່າວ ທາງແຂວງອຸດົມໄຊໄດ້ຈັດກອງປະຊຸມເປີດຊອງປະມູນກ່ຽວກັບການຈັດຊື້ຢາປົວພະຍາດ ແລະ ເຄື່ອງໃຊ້ການແພດ. ໂດຍການເປັນກຽດເຂົ້າຮ່ວມຂອງທ່ານ ສົມຈິດ ປັນຍາສັກ ຮອງເຈົ້າແຂວງແຂວງອຸດົມໄຊ, ປະທານຄະນະກຳມະການຈັດຊື້ຢາຂັ້ນແຂວງ, ດຣ ຫຸມພັນ ອິນທະມຸງຄຸນ ຫົວໜ້າພະແນກສາທາລະນະສຸກແຂວງ, ຮອງປະທານຄະນະກຳມະການຈັດຊື້ຢາຂັ້ນແຂວງ, ມີຄະນະຮັບຜິດຊອບຂັ້ນແຂວງ, ຫົວໜ້າຫ້ອງການສາທາລະນະສຸກເມືອງ ແລະ ບັນດາບໍລິສັດຈັດຊື້ຢາເຂົ້າຮ່ວມ. ເນື່ອງຈາກແຂວງອຸດົມໄຊເຫັນໄດ້ຄວາມສຳຄັນຕໍ່ກັບວຽກງານສາທາລະນະສຸກ ແລະ ຮີບຮ້ອນໃນການຊອກຫາແນວທາງແກ້ໄຂບັນຫາຢາປິ່ນປົວພະຍາດ, ເຄື່ອງມືທາງການແພດ ແລະ ອື່ນໆ ຂາດບໍລິການໃນຂອບເຂດທົ່ວແຂວງອຸດົມໄຊ. ດັ່ງນັ້ນ, ແຂວງອຸດົມໄຊຈຶ່ງໄດ້ມີການແຕ່ງຕັ້ງຄະນະກຳມະການຈັດຊື້ຢາຂັ້ນແຂວງຂຶ້ນ, ໂດຍໄດ້ຮັບການອະນຸຍາດ ແລະ ການມອບໝາຍຈາກກະຊວງສາທາລະນະສຸກ ໃນການຈັດຊື້ຢາດ້ວຍຕົນເອງ ແລະ ເປັນແຂວງທຳອິດທີ່ໄດ້ຮັບການຈັດຕັ້ງປະຕິບັດ. ຊອງປະມູນທີ່ແຂວງອຸດົມໄຊກຳນົດ ແລະ ນຳມາປະມູນມີທັງໝົດ 24 ຊອງ, ໃນນີ້ປະເພດຢາຜະລິດພາຍໃນມີຫົກຊອງ, ຢານຳເຂົ້າຈາກຕ່າງປະເທດຫ້າຊອງ, ເຄື່ອງໃຊ້ການແພດສິ້ນເປືອງເຈັດຊອງ, ນ້ຳຢາເຄມີຫ້າຊອງ ແລະ ລົມອົກຊີເຈນໜຶ່ງຊອງ, ເຊິ່ງມີບັນດາໂຮງງານຜະລິດຢາ ແລະ ບໍລິສັດທີ່ສົນໃຈເຂົ້າຮ່ວມປະມູນທັງໝົດ 12 ພາກສ່ວນ, ປະກອບມີໂຮງງານຜະລິດຢາສີ່ແຫ່ງ, ບໍລິສັດການຢາຂາເຂົ້າຂາອອກເຈັດບໍລິສັດ ແລະ ໂຮງງານຜະລິດອົກຊີເຈນໜຶ່ງແຫ່ງ. ພາຍຫຼັງສຳເລັດການເປີດຊອງປະມູນ, ຄະນະຮັບຜິດຊອບຈະໄດ້ມີການສະຫຼຸບສັງລວມລາຍລະອຽດກ່ຽວກັບເນື້ອໃນຂໍ້ມູນເອກະສານທີ່ກ່ຽວຂ້ອງຕ່າງໆ ກ່ຽວກັບການປະມູນຂອງບັນດາພາກສ່ວນທີ່ເຂົ້າຮ່ວມປະມູນ, ເພື່ອແນໃສ່ເຮັດໃຫ້ຖືກຕ້ອງຕາມລະບຽບການໃນການປະມູນ, ຖືກຕ້ອງຕາມມາດຕະຖານເງື່ອນໄຂທີ່ແຂວງອຸດົມໄຊໄດ້ກຳນົດໄວ້, ລວມທັງເຮັດໃຫ້ການຈັດຊື້ຢາຄັ້ງນີ້ມີປະສິດທິພາບ ແລະ ປະສົບຜົນສຳເລັດຕາມລະດັບຄາດໝາຍ ແລະ ຄາດວ່າຈະໃຫ້ສຳເລັດໃນໄວໆນີ້ ແລະ ຄະນະກຳມະການຮັບຜິດຊອບການປະມູນຂັ້ນແຂວງຈະໄດ້ມີລາຍງານໄປຍັງບັນດາບໍລິສັດທີ່ເຂົ້າຮ່ວມປະມູນ ຮັບຮູ້ວ່າມີບໍລິສັດໃດແດ່ທີ່ຜ່ານມາດຕະຖານເງື່ອນໄຂ, ພ້ອມທັງໄດ້ຮັບສິດໃນການຈັດຊື້ຢາ ແລະ ໄດ້ຮັບການຈັດຊື້ຈາກລາຍການ ເພື່ອກະກຽມໃນການຈັດຊື້ຢາຕາມລາຍການທີ່ຕົນເອງໄດ້ຮັບ ໃຫ້ວ່ອງໄວ ແລະ ທັນຕາມກຳນົດເວລາ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວຕ່າງປະເທດພ້ອມດ້ວຍຂ່າວກິລາ.